ສຳລັບວິດີໂອນີ້ກໍຈະມາສອນວິທີເກັບຫຼຽນບິດຄອຍ ໂດຍເກັບແລ້ວມັນຈະຈ່າຍເຂົ້າທີ່ກະເປົາຫຼັກຂອງເຮົາໂດຍກົງເນາະ ກໍຄືກະເປົາບລັອກເຊນ. ກະມີແຕ່ນີ້ແຫຼະ ພິມຊື່ວິດີໂອໂຕນີ້ເຂົ້າໄປ ຫຼືຢາກງ່າຍໆກະນີ້ແຫຼະ ເຂົ້າໄປທີ່ແຊນແນວຂອງຂ້ອຍ ເສີດຊື່ແຊນແນວຂອງຂ້ອຍເຂົ້າໄປ ແລ້ວກະເຂົ້າມານີ້. ແລ້ວກະເຂົ້າວິດີໂອໂຕນີ້ ວິທີສະໝັກ. ແລ້ວກໍກົດທີ່ສະແດງເພີ່ມເຕີມ. ເລືອກເອົາລິງທີສອງກ່ອນເນາະ, ລິງທີໜຶ່ງມັນຄ່ອນຂ້າງຍາວ, ດຽວຈະອະທິບາຍທີຫຼັງໃຫ້. ລິງທີສອງນີ້ ຄລິກໃສ່ມັນ. ໂຕນີ້ມັນບອກວ່າ Enter your Bitcoin address ກໍຄືໃສ່ທີ່ຢູ່ຂອງບິດຄອຍນັ້ນແຫຼະ. ມັນບອກວ່າຈະສາມາດຮັບຫຼຽນບິດຄອຍທຸກໆ 15 ນາທີ. ກະໃສ່ໂຕທີ່ຢູ່ຂອງກະເປົາເຮົາເຂົ້າໄປ ແບບຄລິບຜ່ານມາແຫຼະ ແລ້ວກະໄຊອິນ ລັອກອິນຈັ່ງຊີ້ແຫຼະ ເວັບນີ້ບໍ່ໄດ້ມີຫຍັງຍາກ. ເມື່ອລັອກອິນມາແລ້ວ ກະໃຫ້ໝາຍຖືກເອົາທີ່ຣີແກັບຊາ. ມັນບອກໃຫ້ເລືອກຮູບໜ້າຮ້ານ, ອັນນີ້ແມ່ນຮູບໜ້າຮ້ານ, ນີ້ກະແມ່ນ, ນີ້ກະແມ່ນ ແລ້ວກະຢືນຢັນ. ລໍຈົນໃຫ້ມັນຄົບ 1 ນາທີ ແລ້ວມັນຈະມີປຸ່ມໃຫ້ເຮົາກົດຂຶ້ນມາໄດ້. ຕອນນີ້ມັນຍັງເຊື່ອງໄວ້ຢູ່. ສຳລັບເວັບນີ້ມັນຈະຈ່າຍໃຫ້ທຸກໆວັນເລີຍ ຂອງທັງໝົດທີ່ເຮົາຫາໄດ້, ແຕ່ວ່າເຮົາຈະຕ້ອງໄດ້ຫາໃຫ້ໄດ້ຫຼາຍກວ່າ 15,000 ຊາໂຕຊິ. ມັນຈະຈ່າຍໃຫ້ຫຼັງຈາກທ່ຽງຄືນເນາະ, ບອກມິດໄນເນາະ. ກົດຮັບ. ຫຼັງຈາກກົດໄດ້ ມັນກໍຈະບອກວ່າເຮົາຈະໄດ້ຮັບ ສາມາດກົດມາອີກໄດ້ອີກ 15 ນາທີ ແລ້ວມັນກໍຈະບອກວ່າ ເງິນປັດຈຸບັນເຮົາມີເທົ່ານີ້. ໂຕນີ້ແມ່ນຄ່າແນະນຳທີ່ເຮົາແນະນຳຄົນອື່ນມາຫຼິ້ນ. ຍົກຕົວຢ່າງວ່າ ຄືເຈົ້າສະໝັກຜ່ານລິງຂ້ອຍເນາະ, ກະຄືຂ້ອຍຈະໄດ້ນຳ 50 ເປີເຊັນ ຄ່ານາຍໜ້າຂອງມູນຄ່າທີ່ເຂົາເຈົ້າຫຼິ້ນໄດ້ຫັ້ນ. ຖ້າເຈົ້າຊິຊວນໝູ່ມາຫຼິ້ນ ເຈົ້າກໍກັອບປີ້ໂຕນີ້ ເຫັນບໍ່ Your referral link ກັອບໂຕນີ້ໄປໃຫ້ໝູ່ ແລ້ວກໍຊວນໝູ່ມາຫຼິ້ນ. ສະໝັກແມ່ນ ສະໝັກຜ່ານລິງໂຕນີ້ ແລ້ວເວລາໝູ່ເຈົ້າຫຼິ້ນໄດ້ ເຈົ້າກະຈະໄດ້, ແຕ່ວ່າຂ້ອຍຈະບໍ່ແນະນຳໃດ໋, ຂ້ອຍຈະໄດ້ແຕ່ນຳອັນເຈົ້າຜູ້ດຽວເນາະ. ຄັນຫາກວ່າເຈົ້າເອົາໄປຫຼິ້ນ ແຕ່ວ່າເຈົ້າໄປແນະນຳຄົນອື່ນເປັນບຸກຄົນທີສາມ ຂ້ອຍຈະບໍ່ໄດ້ນຳໂຕນັ້ນນະ. ສຳລັບເວັບນີ້ກະມີເທົ່ານີ້ແຫຼະ. ເອົາເວັບທີໜຶ່ງນະ ວັນນີ້ເນາະ. ເມື່ອກີ້ຂ້າມໄປເລີຍ. ອັນນີ້ແມ່ນລະຫັດຜູ້ແນະນຳ. ກະເອົາໂຕນີ້ມາໃສ່. ປົກກະຕິແລ້ວເວລາຄລິກໄປໃໝ່ໆ ມັນຈະຂຶ້ນໂຕນີ້ໃຫ້ເນາະ. ຄັນບໍ່ມີເຮົາກະພິມໃສ່. ມັນເປັນລະຫັດຂອງນີ້ແຫຼະ ແອດມິນເອງນີ້ແຫຼະ. ແລ້ວກະເລືອກເອົາຣີແກັບຊາ ເລືອກເອົາຮູບແມ່ນ້ຳ ມັນບອກ ເຮົາກໍເລືອກເອົາ ກົດໄຊອັບ. ຈະເຫັນວ່າເງິນເຮົາຍັງ 00 ຢູ່ເນາະ. ແລ້ວກະມັນພິມຍາວໂພດ ຍາກຕົງໄໝ. ໂອເຄ ໂຕນີ້ພິມງ່າຍດີ. ພິມໃຫ້ຖືກ ແລ້ວກົດໝູນ ຕົວເລກມັນຈະອອກ 11138 ເນາະ. ມັນຢູ່ໃນລະຫວ່າງ 0 ຫາ 99 ເຮົາຈະໄດ້ຢູ່ເທົ່ານີ້ບິດຄອຍ. ຖ້າເຮົາກົດແລ້ວຕົວເລກມັນໝູນຕົວນີ້ຫານີ້ ເຮົາຈະໄດ້ຢູ່ເທົ່ານີ້ບິດຄອຍ. ເຄີຍກົດໄດ້ເທື່ອໜຶ່ງຕົວນີ້. ທຸກຄັ້ງທີ່ເຮົາໝູນ ມັນຈະໃຫ້ລອດເຕີຣີຟຣີສອງຕິກເກັດໄວ້ຊື້ເລກ ແລ້ວກະຟຣີສອງຄະແນນ ເອົາໄວ້ໄປແລກປ່ຽນເປັນກິບກາດອີ່ຫຍັງກໍແລ້ວແຕ່ເນາະ. ແລ້ວເມື່ອເຮົາມີເງິນຊີ້ ເຮົາກໍມາຫຼິ້ນມັລຕິພາຍ ຫຼິ້ນໂຕສູງໂຕຕ່ຳນີ້. ໂຕນີ້ຈະແມ່ນຄູນຂຶ້ນເລື້ອຍໆ ຍອດເງິນພະນັນເຮົາ, ຄັນເຮົາພະນັນເທົ່ານີ້ ເຮົາກໍຊະນະເທົ່ານີ້, ແຕ່ຄົນສ່ວນຫຼາຍແມ່ນແອດມິນຈະມັກຫຼິ້ນໂຕນີ້ ເອົາເພເອົາ 3 ເອົາໂຕທີໜຶ່ງເນາະ. ສ່ວນຫຼາຍແອດມິນຈະມັກແທງສູງ. ອັນນີ້ແມ່ນເຮົາໝາຍຖືກເອົາ, ສ່ວນໝາຍຖືກເນາະ. ຫາກວ່າຕົວເລກມັນອອກ 888 ນີ້ນະ, ເຮົາກໍຊິໄດ້ແຈັກພອດໂດຍທີ່ເຮົາເສຍແຕ່ເທົ່ານີ້. ມັນຈະຫັກເງິນເຮົາຢູ່ 0.00 ເທົ່ານີ້ບິດຄອຍ. ຖ້າເຮົາຊະນະເຮົາຈະໄດ້ຢູ່ເທົ່ານີ້. ຖ້າເຮົາເລືອກເອົາໂຕນີ້ ມັນກໍຈະຕັດ. ຖ້າເຮົາຊະນະເຮົາກໍໄດ້ເທົ່ານີ້. ແຕ່ບໍ່ເຄີຍໝູນຖືກ 88 ນີ້ຈັກເທື່ອຕັ້ງແຕ່ຫຼິ້ນມາ. ສະນັ້ນບໍ່ຄວນຫຼິ້ນໂຕນີ້. ຄັນກົດສູງໝາຍຄວາມວ່າ ຕົວເລກທີ່ໃຫ້ມັນໝູນນີ້ນະ ມັນຈະຕ້ອງອອກຫຼາຍກວ່າ 6833 ນີ້. ຖ້າເຮົາກົດຕ່ຳ ຕົວເລກຈະຕ້ອງຕ່ຳກວ່ານີ້. ວິທີຫຼິ້ນກໍຄືວ່າ ສ່ວນຫຼາຍຄັນຫຼິ້ນແບບວິທີປອດໄພເດີ ກົດຄັ້ງທີໜຶ່ງມັນຜິດແມ່ນບໍ່? ຄັ້ງທີສອງຜິດອີກ. ຖ້າຄັ້ງທີສາມມັນຍັງຜິດອີກ ແມ່ນເຮົາຈະໄດ້ທຶນ ເພາະວ່າເຮົາລົງທຶນໄປ ເຮົາເສຍໄປສາມຄັ້ງເດ້. ຄັນຍັງຜິດອີກ ເຮົານຳ ກົດຄູນສອງນຳໄປ ແລ້ວກໍນຳໄປ ນຳໄປອີກ ນຳໄປເລື້ອຍໆ. ສ່ວນຫຼາຍແອດມິນຈະມັກຫຼິ້ນແບບວິທີນີ້ ເຫັນບໍ່? ນຳໄປ ມັນຈະມີຕາໃດຕາໜຶ່ງທີ່ມັນຈະອອກສູງ, ມັນຈະເປັນໄປບໍ່ໄດ້ວ່າທີ່ມັນຈະອອກຕ່ຳ ຕ່ຳ ຕ່ຳຕະຫຼອດເລີຍ. ແລ້ວເງິນເຮົາກະໄດ້ມາເທົ່ານີ້ເນາະ. ແອດມິນເຄີຍຫຼິ້ນຈາກເງິນແຄ່ 300 ແຄ່ 0.00 300 ປາຍໂຕນີ້ນະ ຈົນຂຶ້ນໄປປະມານ 50,000. ກໍຫຼິ້ນວິທີນີ້ແຫຼະ ຫຼິ້ນແບບວິທີປອດໄພຫັ້ນແຫຼະ. ຄັນເສຍສາມຕາແລ້ວຈຶ່ງຄ່ອຍນຳ ໄລ່ໆໆຂຶ້ນໄປເລື້ອຍໆ ໂດຍເອົາເພເອົານີ້ເປັນສາມ ໝາຍຄວາມວ່າຄັນເຮົາລົງໜຶ່ງ ເວລາເຮົາຊະນະ ມັນກໍຈະເອົາໂຕທີ່ເຮົາຊະນະນີ້ ເອົາຍອດເດີມພັນເທົ່ານີ້ ເອົາມາຄູນ ແລ້ວອອກມາເປັນເທົ່າໃດ ແລ້ວກໍເປັນກຳໄລຂອງເຮົາ. ແລ້ວແອດມິນຈະບອກເດີວ່າ ເຄີຍເສຍໂດຍນີ້ແຫຼະ ເພເອົາ ສະຖິຕິສູງສຸດນະ ມັນກິນເຮົາ ມັນເຄີຍກິນແອດມິນຢູ່ທີ່ 16 ຕາ ແບບມັນບໍ່ອອກສູງເລີຍ ໂດຍເອົາເພເອົາສາມ ໂດຍຍິ່ງເຮົາເອົາເພເອົາສູງຫຼາຍ ຕົວເລກຕົວນີ້ກໍຈະສູງນຳ ເຫັນບໍ່? ສະນັ້ນເອົາໂຕທີ່ປອດໄພແດ່ກະນີ້ແຫຼະ ສາມ. ເຄີຍເສຍຕິດຕໍ່ກັນ 16 ຕາ ສະນັ້ນກະຕ້ອງລະວັງ ຕ້ອງໄດ້ຄຳນວນເບິ່ງວ່າເງິນຕົ້ນທຶນເຮົາພຽງພໍບໍ່ ບໍ່ຕ້ອງໄປຫຼິ້ນເກ ເກເອົາ ເກເອົາ. ຄືແອດມິນກະເຄີຍຫຼິ້ນເກເອົາ ເກເອົາ ຈົນເບິດເນາະ ກັບມາຫຼິ້ນໃໝ່ກະຫຼິ້ນແບບປອດໄພນີ້ກະຍັງເສຍ. ນີ້ແຫຼະ ມັນເປັນເວບ ເຮົາຫຼິ້ນກັບໂປຣແກຣມ ເຂົາເຈົ້າໂປຣແກຣມເມີເຂົາຂຽນອອກມາ ເຂົາຂຽນອອກມາຢູ່ແລ້ວວ່າຖ້າເຮົາລົງເປັນຈັ່ງຊີ້ຈັ່ງຊີ້ ມັນຈະອອກສູງອອກຕ່ຳ ເຮົາຕ້ອງໄດ້ຫຼິ້ນກັບໂປຣແກຣມ ເຮົາຕ້ອງໄດ້ອ່ານເກມມັນ. ແຕ່ວິທີນີ້ກະໂອກາດໄດ້ກະຄ່ອນຂ້າງທີ່ຈະໜ້ອຍ. ສຳລັບການຖອນເນາະ ມັນຈະຕ້ອງແມ່ນ 30,000 ຂຶ້ນໄປຈຶ່ງຄ່ອຍຖອນໄດ້ ນີ້ມັນບອກ. ບໍ່ມີອັນນັ້ນ ຄ່າທຳນຽມເນາະ ຈະຖອນທຸກໆວັນສຸກ. ຖອນຂັ້ນຕ່ຳແມ່ນ 32,000. ລອດເຕີຣີເນາະ ລອດເຕີຣີ ອັນນີ້ແມ່ນລາງວັນທີໜຶ່ງ ຄັນຜູ້ໃດຖືກ. ອັນນີ້ກໍຈະເປັນທິກເກັດເນາະ ເຮົາກໍໃສ່ຈຳນວນທິກເກັດທັງໝົດ ຊິເອົາທິກເກັດທີ່ເທົ່າໃດ. ໜຶ່ງທິກເກັດກະຕົກຢູ່ປະມານເທົ່ານີ້ ແຕ່ບໍ່ແນະນຳໃຫ້ຊື້ ເພາະເວັບມັນເຮັດຫຼອກເຮົາ. ອັນນີ້ແມ່ນຢູເຊີທີ່ມັນເວັບ ຕາມທີ່ສັງເກດມາຫຼາຍໆເທື່ອ ແມ່ນເວັບມັນເຮັດລວງຕາເຮົາຊື່ໆ. ໂຕນີ້ອາດຈະມີຕົວຕົນຈິງກໍໄດ້ ບາງເທື່ອຢູເຊີນີ້ອາດຈະເປັນຂອງເວັບເອງ. ນະ. ສະນັ້ນບໍ່ຕ້ອງໄປຊື້ໃຫ້ມັນເສຍເງິນ, ແອດມິນເບິດຫຼາຍແລ້ວ ກໍແບບນີ້. ອັນນີ້ເປັນຄະແນນເວລາເຮົາໝູນແມ່ນບໍ່? ເມື່ອກີ້ເຫັນຂ້ອຍບອກແລ້ວວ່າ ເວລາເຮົາໝູນໄປ ມັນຈະໄດ້ໂຕພອຍໂຕນີ້ມາ. ພອຍໂຕນີ້ສາມາດເອົາມາແລກຫຍັງໄດ້ແດ່ນີ້? ຄັນມີພອຍຮອດເທົ່ານີ້ກະແລກ iPhone 6s ໄດ້ເລີຍ ຫຼືວ່າຄັນມີເທົ່ານີ້ກະແລກ Samsung Galaxy S6. ໂຕນີ້ບໍ່ຮູ້ວ່າແມ່ນຫຍັງ ບໍ່ຈື່ລະໂຕນີ້. ອັນນີ້ກະເປັນການແລກກິບກາດເອົາເງິນສົດເລີຍ. ແຕ່ສ່ວນຫຼາຍແອດມິນຈະມັກມາໃຊ້ໂຕນີ້ ມາເອົາມາໄວ້ຊື້ໂຕນີ້ແຫຼະ. ດຽວເອົາ ຄັນເປັນໄປໄດ້ໃຫ້ສະສົມເທົ່ານີ້ ແລ້ວກະຊື້ໂຕ 500. ໝາຍຄວາມວ່າເວລາເຮົາໝູນໂຕນີ້ ແລ້ວອອກຕົວເລກມາເທົ່າໃດ ປົກກະຕິໄດ້ເທົ່ານີ້ແມ່ນບໍ່? ອອກມາເທົ່ານີ້ແລ້ວມັນຈະຄູນໃຫ້ 500 ເປີເຊັນ ມັນຈະໄດ້ຫຼາຍກວ່າເກົ່າ. ກະປະມານນີ້ ສຳລັບເວັບນີ້. ເວັບຕໍ່ໄປ ເວັບທີສາມ. ເມື່ອມາຮອດເວັບນີ້ແລ້ວ ກໍທຳການສະໝັກກ່ອນ ໂດຍການນີ້ແຫຼະ ກົດປຸ່ມໂຕນີ້. ກະໃສ່ທີ່ຢູ່ອີເມວເຮົາ ໃສ່ທີ່ຢູ່ກະເປົາເຮົາ. ໃສ່ພາສເວີດ. ແລ້ວກໍໄຊນອັບ. ມັນໃຫ້ຫຼາຍກວ່າແປດໂຕ ຢ່າງໜ້ອຍມີແປດໂຕ. ໂອເຄ ກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ທີ່ຈິງຄວນເອົາຍາກກວ່ານີ້ເດີ ອັນນີ້ເຮັດຄລິບສອນຊື່ໆ ບໍ່ຢາກເຮັດໃຫ້ມັນຫຍຸ້ງຍາກ. ເປັນເກມປີຣາມິດ. ເມື່ອສະໝັກແລ້ວກະສະຕາດເກມ. ມັນຈະໃຫ້ຮູບມາ ປຶບ ຮູບທີໜຶ່ງຈະເປັນຮູບຍິ້ມ. ມັນຈະບອກວ່າເຮົາໄດ້ແລ້ວ 30 ສະໂຕຊິ. ຄັນເຮົາຊິບໍ່ຫຼິ້ນຕໍ່ ເຮົາກະເທັກເອົາເລີຍ ຫຼືວ່າ continue to play. ເວລາເທັກເງິນຈະມາຂຶ້ນຢູ່ນີ້ໃຫ້. ຕ້ອງໄດ້ເລືອກຮູບໃດຮູບໜຶ່ງຢູ່ນີ້. ໂອເຄ ຖືກ. ມັນບອກວ່າເຮົາໄດ້ເທົ່ານີ້ continue. ແຕ່ວ່າມັນສ່ຽງ ມັນວ່າຖ້າເຮົາເລືອກຜິດປຶບ ຈາກທີ່ເຮົາເຄີຍໄດ້ 64 ເນາະ ເມື່ອກີ້ລວມຍອດ ຈະກາຍເປັນສູນ ບໍ່ໄດ້ຫຍັງເລີຍ. ມັນສ່ຽງຢູ່ບ່ອນນີ້ ເວັບນີ້ ນີ້ເຫັນບໍ່? ສຸດທ້າຍ ໂອກາດທີ່ຈະຖືກມີແຕ່ບັງແດງເລີຍ ເຫັນບໍ່ ເມື່ອກີ້ນີ້ ເກືອບວ່າຈະບໍ່ໄດ້ຫຍັງ. ມັນບອກໃຫ້ຖ້າອີກ 15 ນາທີ ຈຶ່ງກັບມາຫຼິ້ນໃໝ່ອີກໄດ້. ເວັບນີ້ກໍຈະມີພຽງເທົ່ານີ້ສຳລັບການຖອນເນາະ. ຂັ້ນຕ່ຳແມ່ນເທົ່ານີ້. ເວັບຕໍ່ໄປ. ເວັບໂຕນີ້ກໍຖືວ່າໂອເຄເນາະ. ມັນໃຫ້ຖອນຂັ້ນຕ່ຳ 500,000 ສະໂຕຊິ. ແຕ່ວ່າມັນແຈກຄ່ອນຂ້າງຫຼາຍເດ້ ແຈກໜັກອີ່ຫຼີເວັບນີ້. ວິທີສະໝັກກະໃສ່ກະເປົາເຮົາເຂົ້າໄປ ແລ້ວກະໃສ່ພາສເວີດເຮົາ. ເລືອກເອົາ ຣີແຄັບຊາ ເລືອກເອົາຮູບດອກໄມ້ແມ່ນບໍ່? ເຮົາກໍເລືອກແລ້ວກໍຢືນຢັນ. ຈາກນັ້ນ Start Earning. ດຽວນີ້ແອດມິນມີຢູ່ໃນບັນຊີ 0.01 ໄດ້ຢູ່ 1 ລ້ານສະໂຕຊິເນາະ. ທີ່ຈິງມີແຕ່ 100,000 ປາຍເດ້ ແຕ່ບໍ່ຮູ້ວ່າມັນຂຶ້ນໄປຮອດນັ້ນໄດ້ແນວໃດ. ອາດຈະແບບ ແຕ່ແອດມິນກໍຍັງບໍ່ເຄີຍຖອນອອກຈາກເວັບນີ້ເທື່ອ. ດຽວລອງໄປຫຼິ້ນເບິ່ງເນາະ. ອາດຈະແບບ ເພາະວ່າແອດມິນແນະນຳໝູ່ໃຫ້ໄປຫຼິ້ນ ໝູ່ຄູ່ແຫຼະ ຈັບກຸ່ມກັນ ແລ້ວກໍສຶກສາເລື່ອງບິດຄອຍໄດ້ ແລ້ວໂດຍແອດມິນເປັນຄົນໄປແນະນຳໝູ່ ແລ້ວກໍລອງຫຼິ້ນນຳກັນເນາະ ແລ້ວກໍໝູ່ໄປຫຼິ້ນຕໍ່. ແລ້ວກະໃຫ້ລິງສະໝັກໄປ ແລ້ວກະໄດ້ເປີເຊັນນຳໝູ່ເນາະ. ເວັບນີ້ມັນໃຫ້ 100% ຖ້າຄົນອື່ນມາສະໝັກຕໍ່ຈາກຂອງເຮົາຫັ້ນນະ. ໜ້າຈະແມ່ນໝູ່ຂອງແອດມິນໄປແຮັກ ມັນຈຶ່ງໄດ້ຫຼາຍປານນີ້ຫັ້ນນະ. ດຽວຊິໄປຕິດຕໍ່ໝູ່ຕື່ມວ່າ ລາວແຮັກບໍ່. ແລ້ວກະເລືອກເອົາຮູບລົດ ເຮົາກະເລືອກເອົາລົດໃຫຍ່ເນາະ ແລ້ວກໍທຳການເຄມ. ມັນກໍຈະບອກວ່າເຮົາໄດ້ເທົ່ານີ້ ໃຫ້ຖ້າອີກ 10 ນາທີແລ້ວມາເກັບໃໝ່ແມ່ນບໍ່? ກະໂອເຄ ບໍ່ມີບັນຫາເນາະ ຈ່າຍຫຼາຍ ຄືເຫັນນີ້ແຫຼະ. ຫຼິ້ນບໍ່ຮອດ 2 ທິດໜຶ່ງນະ ໄດ້ຕັ້ງວ່າເທົ່ານີ້ແລ້ວ. ຄິດເບິ່ງວ່າ ດຽວເຂົ້າເວັບເຊັກລາຄາເນາະ ລາຄາຊື້ ລາຄາຂາຍ. ຄິດເບິ່ງວ່າຖ້າໃນໄລຍະເວລາບໍ່ຮອດ 2 ອາທິດ ຫຼິ້ນໄດ້ເທົ່ານີ້ ແລ້ວກໍບວກກັບເງິນໂຕອື່ນອີກ ເງິນໂຕອື່ນກະລາວໆ 1,600,000 ຊາໂຕຊິ ແລ້ວມາໄດ້ໂຕນີ້ຕື່ມອີກຫັ້ນນະ ມັນກະຈະໄດ້ຫຼາຍເນາະ ໃນ 1 ເດືອນ. 1 ເດືອນຂ້ອຍສະເລ່ຍແລ້ວ ຜູ້ໜຶ່ງໜ້າຈະໄດ້ປະມານ 1,600,000 ຊາໂຕຊິ. 1,600,000 ຊາໂຕຊິ ບວກກັບໂຕນັ້ນລ້ານປາຍ ມັນກະໜ້າຈະຕົກຢູ່ ຂະໜາດວ່າເອົາສະເລ່ຍຊະ ໂຕນີ້ມັນອາດຈະເປັນ 2 ອາທິດເນາະ ກະໜ້າຈະຕົກຢູ່ 2 ລ້ານ 2 ລ້ານກະ 3.6 ລ້ານ 3.6 ລ້ານກະຖືກຢູ່ 0.036 ເນາະ 0.036. ໂອເຄ ເດືອນໜຶ່ງກໍໄດ້ຢູ່ເທົ່ານີ້ແຫຼະ ໄດ້ເທົ່ານີ້ແບບຟຣີໆ ອີກໄດ້ຫັ້ນນະ ບໍ່ຕ້ອງລົງທຶນຫຍັງອີກ ລົງທຶນແຕ່ຄ່າເນັດ ແລ້ວກະຄອມເຮົາ ບໍ່ແມ່ນແບບໄປສະໝັກແຟຣນໄຊສ໌ ໄປສະໝັກເປັນສະມາຊິກ ຂາຍອາຫານເສີມ ເຮັດວຽກສ້າງລາຍໄດ້ ພໍຈະມີເວລາວ່າງ 2 ຫາ 3 ຊົ່ວໂມງບໍ່? ບໍ່ແມ່ນ ວຽກແນວນັ້ນແມ່ນບໍ່? ວຽກໂຕນັ້ນໄດ້ຫຼາຍ ແຕ່ວ່າມັນເບື້ອງຫຼັງເປັນຈັ່ງໃດກໍຄືຊິບໍ່ຕ້ອງເວົ້າກໍໄດ້ເນາະ ອັນນັ້ນ. ອັນນີ້ ນີ້ ເຮັດແນວນີ້ ບໍ່ຕ້ອງໄປແນະນຳຄົນອື່ນ ບໍ່ຕ້ອງໄປຊວນຫຍັງໃຫ້ມັນຫຍຸ້ງຍາກ. ເຮົາເຮັດວຽກເຮົາເອງ ເຮົາກໍໄດ້ສ່ຳນີ້ແລ້ວ ມີເງິນສ່ຳນີ້ກະພໍເຕີມບັດໂທລະສັບແລ້ວແມ່ນບໍ່? ພໍໄປເບິ່ງໜັງ ໄປຊື້ນັ້ນຊື້ນີ້ກິນຫຼິ້ນຫັ້ນນະ ດີກວ່າບໍ່ໄດ້ເງິນເລີຍ. ເວັບຕໍ່ໄປ Foxes Game ຄັນຈື່ບໍ່ຜິດແມ່ນເຂົ້າມາທີ່ account ນີ້ແຫຼະ. ແມ່ນລະ ເຮົາກະໃສ່ user ຍົກຕົວຢ່າງໃສ່ຊື່ເນາະ ຊື່ເຮົາ ໃສ່ອີເມວ ໃສ່ password ຢືນຢັນ ໃສ່ທີ່ຢູ່ກະເປົາ. ແລ້ວກະ register. ໂອ້ user ນີ້ມີແລ້ວແມ່ນບໍ່? ເອົາຊື່ຫຼິ້ນຂ້ອຍຊະເນາະ. ໂອເຄ ບໍ່ມີບັນຫາ. ແລ້ວກະໃສ່ລະຫັດ ໃສ່ລະຫັດຢືນຢັນອີກ register. User ຕ້ອງຫຼາຍກວ່າສີ່ໂຕຂຶ້ນໄປ ຈັດໄປ ຫຼາຍກໍຫຼາຍເນາະ. Register ອີກ ຜ່ານແລ້ວ. ເຮົາກໍໃສ່ອີເມວເຮົາ ແລ້ວກໍໃສ່ລະຫັດ login. ໄດ້ແລ້ວຕົວນີ້ ໄດ້ແລ້ວ. ເຮົາມາຮັບເຄຣດິດຟຣີ ຮັບຢູ່ນີ້ ຫຼືວ່າຄລິກໃສ່ໂຕຂຽວໆນີ້ເລີຍກໍໄດ້ ຄລິກໃສ່ໂຕຮູບກອກນ້ຳນີ້ກໍໄດ້. ໂຕ ອນນີ້ແອດມິນຍັງງົງກັບລະບົບໃໝ່ມັນຢູ່. ແຕ່ກີ້ມັນບໍ່ໄດ້ຮັບຫຼຽນຄືແບບຊີ້ເນາະ, ມີແຕ່ເຂົ້າໄປຢູທູບ ແລ້ວກະຂຽນວ່າ How to earn Boxes Box Game ຂຽນຈັ່ງຊີ້ເນາະ, How to claim ຊະເນາະ, ບໍ່ແມ່ນ earn. ນີ້ ກະນີ້ແຫຼະ, ຄລິກເຂົ້າໄປເບິ່ງວ່າມັນຮັບແນວໃດ. ມີແຕ່ແອດມິນຈະສອນວິທີຫຼິ້ນໃຫ້ມື້ນີ້ນະ ກັບວິທີສະໝັກ. ອັນນີ້ມັນເບດໜຶ່ງ ໝາຍຄວາມວ່າມັນຈະຕັດເອົາເທື່ອລະໜຶ່ງ. ເຄຣດິດສູງສຸດ, ເຄຣດິດກໍຄືເງິນທີ່ເຮົາມັນຍັງມີຢູ່. ຍົກຕົວຢ່າງເຮົາໝູນໄປ ມັນກໍຈະຕັດເງິນເຮົາໄປ ແລ້ວຕົວນີ້ມັນກໍຈະໝູນ. ຣີຟັນແມ່ນບໍ່ໄດ້ເສຍເງິນເນາະ. ຕົວນີ້ຄັນຖືກ ມັນຈະຄູນ 5 ໃຫ້ເຮົາ. ຕົວນີ້ຈະອັບເກດ, ອັບເກດໝາຍຄວາມວ່າ ເຮົາຈະຫຼິ້ນເບດສູງຂຶ້ນ, ແຮ່ງເບດຫຼາຍ ເວລາເຮົາຊະນະ ເຮົາກໍໄດ້ເງິນຫຼາຍ, ເວລາເສຍກໍ ມັນກໍຕັດຫຼາຍຄືກັນ. ຕົວນີ້ຈະເປັນໜ້າສະລັອດ, ສະລັອດ ຕູ້ມັນໝູນໆ ມັນຈະບອກໃຫ້ວ່າ ອັນນີ້ເບດໜຶ່ງ ໃຫ້ມັນຕັດເທື່ອລະ 100 ມັນກໍຈະໝູນໄປຈັ່ງຊີ້ໃຫ້. ເລື່ອງຄະແນນ ມັນກໍຈະບອກວ່າ ຄັນໄດ້ເທົ່ານີ້ ໄດ້ເທົ່ານີ້ຄະແນນ, ໄດ້ຮູບຕົວນີ້ ໄດ້ເທົ່ານີ້ຄະແນນ. ນີ້ວິທີຫຼິ້ນ. ສ່ວນຫຼາຍແອດມິນຈະຫຼິ້ນຕົວນີ້ ໂຕລູກເຕົາແຮ່ງສູງແຮ່ງຕ່ຳນີ້ ມັນຈະໄດ້ຫຼາຍກວ່າ. ຕົວນີ້ກະຄ້າຍໆເວັບມື້ກີ້ເນາະ, ເນຍ ເພເອົາຈ່າຍ 3 ມັນຕັດເທື່ອລະ 50. ສ່ວນຫຼາຍແອດມິນຈະຫຼິ້ນເປັນໜຶ່ງກ່ອນ, ໜຶ່ງລະໂອກາດທີ່ມັນຈະໄດ້ລະເອົາ ສົມມຸດເອົາ 100 ເນາະ. ດຽວນີ້ເງິນເຮົາມື້ກີ້ຄືເຮົາຮູ້ແຫຼະ ມີຢູ່ 99 ແມ່ນບໍ່? ດຽວຈະຫຼິ້ນໃຫ້ເບິ່ງ, ຈະຫຼິ້ນແບບນີ້ແຫຼະ. ໂອກາດທີ່ມັນຈະອອກສູງ ໝາຍຄວາມວ່າອັນນີ້ເຮົາແທງຕ່ຳ, ແທງຕ່ຳນີ້ ຄັນແທງສູງ ອັນນີ້ກົດສູງເນາະ, ມັນບອກວ່າຈະຕ້ອງສູງກວ່ານີ້ ເຮົາຈຶ່ງຊິຊະນະຫັ້ນນະ. ຖ້າກົດໂລແມ່ນຕ່ຳ, ມັນຕ້ອງຕ່ຳກວ່ານີ້ ເຮົາຈຶ່ງຊິຊະນະຫັ້ນນະ. ກະກົດໄປເລື້ອຍໆ ລະຄ່ອຍໆເພີ່ມໄປ ເພີ່ມໄປຫັ້ນນະ. ໂອກາດຊະນະມັນກໍຢາກວ່າໜ້ອຍ ທີ່ມັນຈະອອກຕົວນີ້, ແຕ່ວ່າເວລາໄດ້ມັນກໍໄດ້ຫຼາຍ. ແອດມິນຈະມັກຫຼິ້ນແບບຫຼິ້ນເກໄປຈັ່ງຊີ້ແຫຼະ, ແຕ່ກໍບໍ່ແນະນຳໃຫ້ຫຼິ້ນເນາະ, ພວກນີ້ແຫຼະມັນເປັນການພະນັນ, ດຽວຫຼິ້ນແລ້ວຊິຕິດ, ເສຍມາລະແຮ່ງມີແຕ່ຢາກໄດ້ຄືນ. ກໍເຄີຍຊະນະມັນຢູ່, ເຄີຍໄດ້ນຳເວັບນີ້ແສນປາຍຊາໂຕຊິ, ແຕ່ສຸດທ້າຍກະເບິດໂຕເນາະ, ຖືກມັນເອົາຄືນ. ກະບໍ່ຄ່ອຍໄດ້ຫຼິ້ນຊີ້ແຫຼະ, ຫຼິ້ນຊົ່ວຊິໄດ້ລະ ບັດມັນເອົາຄືນກະເອົານຳເຮົາງ່າຍໆ. ໂຕນີ້ກະຈະເປັນໃຫ້ໂຍນໝາກບານລົງມາ. ອັນນີ້ຍັງຂຶ້ນເບດບໍ່ໄດ້ເທື່ອ ເພາະວ່າເຮົາຍັງຢູ່ເລເວລ 1. ຄັນຊິອັບເກຣດກໍຄລິກໃສ່ນີ້. ໝາກບານນີ້ກໍຈະລົງມາ, ຄັນມັນຕົກຫ້ອງໃດ ມັນກໍຈະຄູນຕາມເບດທີ່ເຮົາມີຫັ້ນ, ກໍຈະໄດ້ຄືຈັ່ງຊີ້. ໂຕນີ້ກໍຈະເປັນຣູເລັດ, ອັນນີ້ແບລັກແຈັກ, ອັນນີ້ແອດມິນຫຼິ້ນບໍ່ເປັນ. ວິທີອັບເກຣດເນາະ, ໃຊ້ເງິນເທົ່ານີ້. ເລເວລ 3 ຕ້ອງໃຊ້ເງິນ. ແອດມິນເຄີຍຫຼິ້ນຮອດເລເວລ 3 ສຳລັບບັນຊີຫຼັກຂອງແອດມິນນະ. ສຳລັບເວັບນີ້ກໍມີແຕ່ເທົ່ານີ້ແຫຼະ. ເວັບຕໍ່ໄປ. ເວັບຕໍ່ໄປ ທູແຄັບຊາ ແລ້ວກະເວັບຕົວນີ້ເປັນເວັບເກມ. ທູແຄັບຊາກະເນຍ ຣີຈິສເຕີກ່ອນ. ຈະເຫັນວ່າເວລາເຮົາຂຽນນະ ຄລິກຮູບຄລິກຫຍັງນະ ແມ່ນນີ້ແຫຼະ ມາຈາກເວັບຕົວນີ້ແຫຼະ ທີ່ເຂົາເຈົ້າມາຊື້ນຳເວັບນີ້ ເອົາໄປເຮັດລະຫັດໄວ້ກັນພວກບອດຕ່າງໆ. ເວັບພວກນີ້ຈະເປັນຄົນເຮັດ. ແລ້ວເຮົາມາສະໝັກກັບເວັບນີ້ແລ້ວແບບ ເລືອກຮູບໜ້າຮ້ານ ມາສະໝັກກັບເວັບນີ້ ມັນຈະໃຫ້ເຮົາທົດສອບຮູບທີ່ມັນສ້າງຣີແຄັບຊາຕົວໃໝ່ຂຶ້ນມາວ່າມັນເວີກບໍ່ຫຍັງຫັ້ນນະ. ເນັດຫຼຸດເນາະ ຄັນເປັນອັນນີ້ ກະເລືອກໃໝ່. ລືມບອກນະ ເວັບເມື່ອກີ້ຖອນຂັ້ນຕ່ຳ ຖ້າຈື່ບໍ່ຜິດແມ່ນ 30,000. ດຽວຊິເຂົ້າໜ້ານັ້ນຄືນໃຫ້ ດຽວຊິບອກວ່າຖອນແນວໃດເວັບ. ສຳລັບການຖອນເວັບນີ້ເນາະ ໄດ້ກັບມາຄືນນີ້ກ່ອນ ກະນີ້ແຫຼະ ເລືອກເອົາຕົວຢູເຊີ ແລ້ວກະວິດດໍຫັ້ນ ຖອນຂັ້ນຕ່ຳແມ່ນ 50,000 ຈຶ່ງຄ່ອຍຖອນໄດ້. ສູງສຸດຖອນໄດ້ເທື່ອລະ 100,000 ແລ້ວກະກົດວິດດໍທູຟອກເຊັດບັອກ ເວັບນີ້ມັນຈະຈ່າຍເຂົ້າຟອກເຊັດບັອກເລີຍ. ບໍ່ໄດ້ເຮົາກະມີແຕ່ກົດຣີເຟຣຊໃໝ່ ຄັນມັນເປັນແນວນີ້. ນີ້ແຫຼະ ເນັດ 4G ປະເທດລາວ ກົດຣີຈິສເຕີ. ກົດເນີ້ຍ ຍອມຮັບ ຫຼືວ່າເຫັນດີ. ກົດຊາວອອນກໍໄດ້ ກະໂຕນີ້ເອົາສອງອັນນີ້ເລີຍກໍໄດ້. ຄັນເອົາໂຕບວກນີ້ນະ ມັນຈະໄດ້ຄະແນນຫຼາຍ. ມາລອງເບິ່ງ ກົດສະຕາດ. ອັນນີ້ເງິນເຮົາຍັງເປັນ 00 ແມ່ນບໍ່? ເນັດ ເຮົາກໍພິມຕາມຮູບຫັ້ນ. ຢ່າພິມຜິດດຸຫຼາຍນະ ຄັນພິມຜິດດຸຫຼາຍ ມັນຈະບລັອກເຮົາປະມານ 1 ຊົ່ວໂມງ ແລ້ວເຮົາຈຶ່ງຄ່ອຍເກັບໄດ້. ຈະເຫັນບໍ່ວ່າເງິນເຮົາມັນຈະຂຶ້ນ ຄືເປັນຈັ່ງຊີ້ແຫຼະ. ກະນີ້ແຫຼະ ມີແຕ່ພິມຄືຈັ່ງຊີ້ ແຕ່ວິທີນີ້ມັນຈະບໍ່ໄດ້ຫຼາຍເນາະ. ຄັນຊິຢຸດກະໂຕນີ້ ແລ້ວວິທີທີ່ຈະໄດ້ຫຼາຍກະນີ້ແຫຼະ ຄລິກໃສ່ເລີຍ Work Thought to Captcha Bot. ໂຕນີ້ມັນຈະຫຼິ້ນຢູ່ຄອມພິວເຕີເຮົາ. ເຮົາກໍໂຫຼດໂປຣແກຣມນຳມັນຫັ້ນ ເນີ້ຍ ໂຫຼດໂຕນີ້ກໍໄດ້ ຫຼືວ່າໂຫຼດຕາມວິນໂດເຮົາ 7 80 ຫຍັງກໍໂຫຼດໄປ. ໂຫຼດໄປແລ້ວ ແລ້ວກະຕິດຕັ້ງທຳມະດາຫັ້ນແຫຼະ ຕິດຕັ້ງທຳມະດາແລ້ວ ແລ້ວກະມັນຈະເປັນໂຕນີ້ ເນີ້ຍ ໄອ້ໂຕນີ້ ເຮົາກໍເປີດຂຶ້ນມາ ເປີດຂຶ້ນມາແລ້ວເຮົາກະລັອກອິນທຳມະດາ. ແຕ່ກີ້ມັນໄດ້ຫຼາຍໂຕນີ້ນະ ແຕ່ໄລຍະຫຼັງໆບໍ່ຄ່ອຍໄດ້ຫຼິ້ນແລ້ວ ເພາະວ່າແອດມິນໄດ້ຈາກເວັບອື່ນຫຼາຍກວ່າ. ສຳລັບຄົນໃໝ່ໆກະລອງຫຼິ້ນເບິ່ງກໍໄດ້ເນາະ ແຕ່ທີ່ສອນອີ່ຫຍັງກໍເພື່ອຢາກໃຫ້ເປັນແນວທາງ. ເອົາໂຕນີ້ເດີ ອອນລີ ຣີແຄັບຊາ ໂຕນີ້ມັນຈະຫຼິ້ນງ່າຍ ແລ້ວກະໄດ້ເງິນຫຼາຍກວ່າ. ໃຫ້ເປັນແນວທາງເວລາເຮົາໄປຫຼິ້ນກັບເວັບອື່ນຊີ້ນະ ເຮົາໄປເອົາຈາກເວັບອື່ນມັນກະສະບາຍ ເພາະວ່າເຮົາຮູ້ແລ້ວວ່າຫຼັກການມັນເກັບແນວໃດ ຫາແນວໃດຊີ້ນະ ມັນກະສະບາຍເຮົາ. ມັນໃຫ້ເລືອກຮູບເຮືອນບໍ່ ເຮົາກະເລືອກຮູບເຮືອນ. ຄັນມັນເປັນຈັ່ງຊີ້ແລ້ວແມ່ນເນັດຫຼຸດເດີ ຮູບມັນຈະຫາຍ ເຮົາກະມີແຕ່ຣີເຟຣຊເອົາ ຣີເຟຣຊແລ້ວກະເລືອກຮູບຕົ້ນໄມ້ ມັນບອກຮູບຕົ້ນໄມ້ແລ້ວກະຢືນຢັນ. ເງິນກະຈະຂຶ້ນຢູ່ນີ້ ເນີ້ຍ ເທື່ອລະ 0.01 ໂດລາ ກະບໍ່ຫຼາຍ ແຕ່ຄ່ອຍໆຫຼິ້ນໄປ ມັນກະຄ່ອຍໆເພີ່ມຂຶ້ນໃຫ້. ໝູ່ແອດມິນຍັງຫຼິ້ນໄດ້ 1 ໂດລາເນາະ ປະມານ 1 ອາທິດ. ກະ 1 ໂດລາຫຼາຍບໍ່? ບໍ່ຫຼາຍ ແຕ່ກະຖາມວ່າເອົາບໍ່? ຂອງຟຣີ ກະເອົາເນາະ 1 ໂດລາກະເອົາ. ບໍ່ຫຼາຍ ແຕ່ສຳລັບໃຜມີເງິນແລ້ວບໍ່ຫາກະໄດ້ 1 ໂດລາ ຖືວ່າຊິຫຼິ້ນລົງທຶນແທ້ເລີຍກະໄດ້ ໄປຊື້ບິດຄອຍມາຫຼິ້ນກະໄດ້. ຄັນຢາກຊື້ ດຽວແອດມິນຊິບອກບ່ອນໃຫ້ວ່າໄປຊື້ຢູ່ໃສ. ກະປະມານນີ້ສຳລັບເວັບນີ້. ວິທີຖອນ ອັນນີ້ວິທີຝາກ ຝາກເພື່ອອັບເວວນີ້ແຫຼະ ໃຫ້ມັນ ດຽວລອງຄລິກເບິ່ງກ່ອນ. ກະຍັງບໍ່ເຄີຍຝາກກັບເວັບນີ້. ຮູ້ສຶກວ່າເວລາຝາກນີ້ ມັນຈະເຮັດ ໂອ້ ອັນນີ້ຝາກແມ່ນເພື່ອອັນນັ້ນ ເພື່ອທີ່ຈະຊື້ໂຄສະນາ ຊື້ໂຕອັນບອດ ຊື້ໂຕຣີແຄັບຊາໄປໃຊ້ກັບເວັບຂອງເຂົາເຈົ້າ ຫຼືວ່າເວັບຂອງເຮົາຫັ້ນ. ແຕ່ວ່າອັນນີ້ເຮົາມາເກັບເງິນຂອງເຂົາຊື່ໆ ເຮົາເປັນຄ້າຍໆ user test ຊື່ໆນະ. ສະນັ້ນເຮົາບໍ່ຕ້ອງ deposit ມີແຕ່ນີ້ແຫຼະ require payout ນີ້ເອົາ ສຳລັບເຮົານະ. ເນຍ ເລືອກຈ່າຍເປັນບິດຄອຍ ແລ້ວກໍໃສ່ກະເປົາເຮົາ ກະເປົາບິດຄອຍເຮົາ. ບອກຖອນຂັ້ນຕ່ຳແມ່ນ$1 ຄ່າທຳນຽມ0% ມັນຈະຈ່າຍເຮົາໃນລະຫວ່າງໜຶ່ງມື້ຫາສາມມື້ ແລ້ວກະກົດ next ໄປ. ຫຼັງຈາກໃສ່ ກະມີແຕ່ເທົ່ານັ້ນ. ໂຕສຸດທ້າຍ ໂຕເນຍ ທາວຫຍັງເກາະ ທາວບີບໍ ມັນເປັນເກມອັນນີ້ນະ. ເນັດມາ ເຮົາກະສະໝັກກ່ອນ ກະໃສ່ອີເມວ ໃສ່ທີ່ຢູ່ກະເປົາ ໃສ່ລະຫັດ ແລ້ວກະຢືນຢັນລະຫັດ. ສ່ວນວ່າວິທີຫຼິ້ນກະ ເພາະວ່າມັນຫຼິ້ນຄ່ອນຂ້າງດົນ ເວັບນີ້ ຄັນຊິອະທິບາຍວິດີໂອແຮ່ງຊິຍາວອີກ. ມີແຕ່ເອົາຈັ່ງຊີ້ຊະ ແອດມິນຊິອະທິບາຍເອົານີ້ແຫຼະ ມາເບິ່ງວິທີຫຼິ້ນຢູ່ຢູທູບນີ້ກໍໄດ້ ຫຼັງຈາກເຮົາສະໝັກແລ້ວຫັ້ນນະ. ມັນຈະຫຼິ້ນລັກສະນະແບບຊື້ຂາຍຮ້ານ ແບບຊື້ຮ້ານ ຫຍັງເກາະ ຮ້ານຂາຍເຄື່ອງ ຊື້ໄປແລ້ວ ໂອ້ ຄືໄດ້ຫຼາຍເລີຍ. ດຽວແອດມິນຊິໄປສຶກສາເບິ່ງກ່ອນເດີ ເປັນແນວໃດລະ ດຽວຊິມາສອນໃຫ້. ມັນບອກວ່າ ຊອກເນາະ ໄດ້ 1 ບິດຄອຍໃນ 1 ວັນ. ດຽວຊິໄປເບິ່ງ ເວັບນີ້ຈະແບບຊື້ຮ້ານຂາຍເຄື່ອງນີ້ແຫຼະ ແລ້ວມັນຈະມີໂມງເກັບຫຼຽນບິດຄອຍ ມັນຈະເຮັດຫຼຽນບິດຄອຍມາແຈກໃຫ້ຕາມຮ້ານທີ່ເຮົາຊື້ ຄ້າຍໆກັບເຮເດເນາະ ໃຜຫຼິ້ນເຮເດ ຫຼິ້ນແບບຟາມເປັນ. ອັນນີ້ແມ່ນມັນໃຫ້ຢືນຢັນວ່າເປັນມະນຸດບໍ່ ວ່າເຮົາບໍ່ໄດ້ໃຊ້ບອດຫຼິ້ນ. ທຸກຄັ້ງທີ່ເຮົາຄລິກຜິດຫຼາຍໆ ມັນຈະຂຶ້ນຕົວນີ້ມາເລີຍ. ຄືເຫັນບໍ່ ມັນຈະມີຮ້ານ ມີຫຼຽນລອຍຢູ່ນີ້. ເວລາເຮົາຄລິກປຶບ ອັນນີ້ແຫຼະຄືຫຼຽນຊາໂຕຊິ. ກະໄປສຶກສາເບິ່ງຕື່ມໄດ້ ວິທີຫຼິ້ນ. ອັນນີ້ກະເປັນເວັບຕ່າງໆ ຫຼິ້ນເກມທີ່ມັນແຈກບິດຄອຍ ກະໄປສຶກສາຕື່ມ. ບໍ່ຈຳເປັນວ່າຈະຕ້ອງເອົາຕາມແອດມິນຢ່າງດຽວ ບໍ່ໄປຮຽນຮູ້ຈາກຕົວອື່ນ ເຮົາກໍຕ້ອງໄປພັດທະນາຕົວເອງ ໄປຮຽນຮູ້ດ້ວຍຕົນເອງແດ່. ຄັນວ່າເປັນເວັບນັ້ນບໍ່ເຂົ້າໃຈເປັນຈັ່ງໃດ ອິນບັອກຖາມມາຢູ່ໃນເພຈໄດ້ເນາະ ດຽວແອດມິນຊິເບິ່ງກ່ອນ. ສ່ວນເວັບນີ້ບໍ່ຕ້ອງໄປຫຼິ້ນເດີ ເວັບນີ້ມັນປິດໄປແລ້ວ ມັນຫຼອກໃຫ້ຄົນໂອນເງິນໄປ ຜິດມັນກະແຈກໃຫ້ຫຼາຍ. ຕໍ່ມາຄົນກະໂອນເງິນໄປເພື່ອທີ່ຈະອັບເລເວວ ແລະ ເພື່ອທີ່ຈະຜະລິດເງິນໄດ້ຫຼາຍ. ຕ້ອງໄດ້ລະວັງ ຕ້ອງໄດ້ສຶກສາດີໆ. ເວັບນີ້ກະຮູ້ສຶກວ່າຈະ 1 ປີ ຫຼືວ່າ 2 ປີ ແຕ່ກະບໍ່ໜ້າເຊື່ອຖືຕັ້ງແຕ່ດົນແລ້ວ ເວັບນີ້ບໍ່ຄ່ອຍເຫັນຕົວຕົນ. ສຳລັບວິດີໂອນີ້ກະມີພຽງແຕ່ເທົ່ານີ້ເນາະ.